ສຳລັບມື້ນີ້ຈະມາອະທິບາຍເນາະ ວິທີໃຊ້ງານສະຄຣິບໃຫ້ທຸກຄົນໄດ້ຟັງເນາະ. ອັນດັບແລກໃຫ້ທຸກຄົນເຂົ້າໃຈຫຼັກໆກ່ອນເນາະ ກໍຄືຖານແນວຮັບແນວຕ້ານຫຼັກກ່ອນເດີ. ເສັ້ນສີຂຽວນີ້ກໍຄືແນວຮັບຫຼັກ ມັນຈະສ້າງຂຶ້ນຂອງມັນເອງເນາະ. ເສັ້ນສີບົວນີ້ກໍຄືເສັ້ນແນວຕ້ານຫຼັກເນາະ ມັນຈະເປັນລັກສະນະປະມານນີ້ເດີ. ລູກສອນສີແດງກໍຄືບອກເທຣນຂາລົງ, ລູກສອນສີຂຽວກໍຄືບອກເທຣນຂາຂຶ້ນ, ລູກສອນສີມ່ວງກໍຄືຄວາມແຮງຂອງແທ່ງທຽນ. ເຮົາຮູ້ແຄ່ນີ້ເນາະ. ຖ້າໃນຈຸດນີ້ນີ້ ຖ້າລັກສະນະແບບບໍ່ມີແທ່ງທຽນອອກມານີ້ ຫ້າມອອກອໍເດີເນາະ. ໂອກາດທີ່ເຮົາຈະສະເໝີກັບແພ້ມັນຈະຫຼາຍເນາະ ເພາະວ່າໃນຈຸດນີ້ນີ້ກໍຄືກັບຄ່ອນຂ້າງທີ່ແທ່ງທຽນຄ່ອນຂ້າງທີ່ຈະສະວິງເນາະ ແລະ ສິ່ງທີ່ເຮົາຈະສ້າງຂຶ້ນມາກໍຄືແນວຮັບແນວຕ້ານທີ່ເກີດຂຶ້ນມາໃໝ່ເນາະ. ເຮົາຈະເຂົ້າມາຢູ່ຈຸດນີ້ເດີທຸກຄົນ ເຂົ້າມາເອົາເສັ້ນຢູ່ຈຸດນີ້ເນາະ. ເລືອກເສັ້ນໜຶ່ງເນາະ ອອກມາໃນຈຸດນີ້ ແລ້ວເອົາເສັ້ນນະມາວາງຢູ່ຈຸດນີ້ເດີ ເຫັນບໍ່? ຖານທີ່ມັນທະລຸນີ້ ສັງເກດເບິ່ງເນາະ ມັນທະລຸໄດ້ນີ້ ມັນມີໂອກາດຂຶ້ນໄປຕໍ່ ເຫັນບໍ່? ຈົນມັນມາສ້າງນີ້ ສ້າງຖານຂອງແນວຕ້ານຫຼັກໃໝ່ໄດ້ ມັນຈຶ່ງຈະລົງມາ ເຫັນບໍ່? ເຫັນບໍ່? ມັນຈະມີລູກສອນມາບອກວ່າລົງ ເຫັນບໍ່? ພໍມັນລົງມາ ມັນບໍ່ທະລຸຕົວນີ້ ມັນມີໂອກາດທີ່ຈະຂຶ້ນໄປຕໍ່ ເຫັນບໍ່? ໃນໂຊນນີ້ ເຮົາສັງເກດເບິ່ງເດີ. ຈະມາອອກອໍເດີໃຫ້ເບິ່ງເນາະ. ຊ່ວງນີ້ຈະມາດິນແບບເທຣນໃຫ້ເບິ່ງເດີ. ມາເບິ່ງທາງ DX Trade ເຫັນບໍ່? ອາຈານຈະອອກ 10 ຫຼຽນກ່ອນເດີ ໃຫ້ທຸກຄົນໄດ້ເບິ່ງເນາະ. ອໍເດີນີ້ເດີ. ມາເບິ່ງນຳກັນ. ສັງເກດເບິ່ງນີ້ ຕອນນີ້ເຮົາຮູ້ແລ້ວວ່າມັນເປັນເທຣນ ເຮົາຕ້ອງດິນແບບເທຣນເນາະ. ອໍເດີນີ້ ຂ້ອຍຈະຂໍຊື້ຂຶ້ນເນາະ ເພາະວ່າເທຣນບອກຂາຂຶ້ນນະ ແຕ່ຄວາມສ່ຽງສູງຢູ່ຕົງວ່າມັນຢູ່ໃກ້ຖານຂອງແນວຕ້ານເນາະ. ອໍເດີນີ້ຂໍຊື້ຂຶ້ນ. ອໍເດີນີ້ຊື້ຂຶ້ນເດີ. ມາເບິ່ງນຳກັນເນາະ ອໍເດີນີ້ ມັນມາກິນເຄິ່ງໜຶ່ງຂອງແທ່ງທຽນເນາະ. ຖ້າແທ່ງທຽນນີ້ປິດແດງ ເຫັນບໍ່? ຝັ່ງເຮົາກໍຍັງປິດຂຽວໄດ້ ເພາະວ່າມັນກິນເຄິ່ງໜຶ່ງຂອງແທ່ງທຽນນະ. ທຸກຄົນສັງເກດເບິ່ງເນາະ ເຫັນບໍ່? ຖ້າແທ່ງນີ້ລົງແຮງ ມັນຈັ່ງຈະປິດເປັນສີແດງໄດ້ເນາະ. ມາເບິ່ງກັນ. ເຫັນບໍ່? ຖ້າເຮົາອອກຊື້ເມື່ອກີ້ ເຮົາກໍວິນເນາະ ເຫັນບໍ່? ສາເຫດທີ່ເຮົາຊື້ກໍຄືມັນເປັນເທຣນແມ່ນບໍ່ລະ? ເຮົາຮູ້ຢູ່ວ່າມັນຢູ່ໃນໂຊນຂອງແນວຮັບໃໝ່ ແນວຮັບໃໝ່ເນາະ. ໃນໂຊນນີ້ເປັນໂຊນຂອງແນວຮັບໃໝ່. ເຫັນບໍ່? ມັນຂຶ້ນມາປຶບ ນີ້ມັນສ້າງໄດ້ເລີຍ ເຫັນບໍ່ນີ້? ສະຄຣິບບອກຂາຍ ເຫັນບໍ່? ອໍເດີນີ້ ມັນຢູ່ໃນໂຊນນີ້ ນີ້ກໍຄືຄວາມສ່ຽງເນາະ ຖ້າເຮົາຈະຂາຍລົງໄປຕໍ່. ອໍເດີນີ້ ອໍເດີນີ້ຂ້ອຍຈະຂໍຊື້ຂຶ້ນເດີ. ຊື້ຂຶ້ນ ອໍເດີນີ້ ສາເຫດທີ່ຊື້ຂຶ້ນກໍຄື ສັງເກດເບິ່ງເນາະ ມັນຢູ່ໃກ້ໂຊນຂອງແນວຮັບແຫຼະ ໂຊນຂອງແນວຮັບ ເຫັນບໍ່? ມັນຈະມີແນວຮັບໃໝ່ເນາະ. ໃນໂຊນນີ້ກໍຄື ຖ້າເຮົາຂາຍຕໍ່ຈະມີຄວາມສ່ຽງເນາະ ຂ້ອຍເລີຍເລືອກທີ່ຈະຊື້ຂຶ້ນ ເຫັນບໍ່? ມັນຈະປິດສີຂຽວເນາະ. ຖ້າສົມມຸດວ່າຂ້ອຍຊື້ ຂ້ອຍກໍວິນ ອໍເດີນີ້ ເຫັນບໍ່? ສະຄຣິບເຮົາກໍຄືໂອກາດທີ່ຈະແພ້ຫ້າອໍເດີຕິດນີ້ ມັນເປັນໄປໄດ້ຍາກເນາະ ສຳລັບສະຄຣິບ. ເຫັນບໍ່? ຖ້າເຮົາອອກໄປເຮົາກໍວິນແຫຼະ ເຫັນບໍ່? ອໍເດີນີ້ ເຮົາມາເບິ່ງໃນໂຊນນີ້ ເຮົາຍັງຮູ້ຢູ່ວ່າມັນຍັງເປັນເທຣນ ໃນຈຸດນີ້ເຮົາກໍຕ້ອງດິນແບບເທຣນເນາະ. ມາເບິ່ງເດີ ອໍເດີນີ້ເນາະ ເຫັນບໍ່? ອໍເດີນີ້ເຮົາຮູ້ແລ້ວວ່າມັນເປັນໄຊເວ ນີ້ອາຈານຈະພາດິນໄຊເວເລີຍແບບນີ້. ສັງເກດເບິ່ງນີ້ ລູກສອນສອງອັນມັນຊີ້ໃສ່ກັນແນວນີ້ ສະແດງວ່າໄຊເວ ມັນບໍ່ໄດ້ເປັນເທຣນ. ຖ້າເປັນເທຣນມັນຈະເປັນນີ້ ຖ້າໄຊເວນີ້ແມ່ນຊື້ເດີນີ້ ເຮົາຕ້ອງກົດຊື້ເນາະ ຕົວນີ້. ສາເຫດທີ່ຊື້ກໍຄື ລູກສອນຕົວນີ້ມັນເປັນສີແດງແມ່ນບໍ່ລະ? ແທ່ງນີ້ກໍເປັນສີແດງ ເຮົາຮູ້ວ່າມັນເປັນໄຊເວ ເຮົາກໍກົດຊື້ຂຶ້ນ ເຫັນບໍ່? ເຫັນບໍ່? ເຮົາມາກິນເຄິ່ງໜຶ່ງຂອງແທ່ງນີ້. ມາສັງເກດເບິ່ງໃນ BX Trade ເຫັນບໍ່? ຈະປິດສີຂຽວ. ເຮົາຊື້ເຮົາກໍວິນເນາະ ສຳລັບອໍເດີນີ້ ແຕ່ວ່າເຮົາບໍ່ໄດ້ອອກ. ອັນນີ້ໃນກໍລະນີມັນເປັນໄຊເວເດີນີ້ ເຮົາຮູ້ໄດ້ວ່າມັນເປັນໄຊເວເນາະ. ລູກສອນຊີ້ຂຶ້ນຊີ້ລົງ.